ສະບາຍດີເດີພໍ່ແມ່ພີ່ນ້ອງທຸກຄົນເນາະ ທີ່ຮັບຊົມຢູ່ຕອນນີ້. ມື້ນີ້ກໍໜາວເດ້ພໍ່ແມ່ພີ່ນ້ອງເອີຍ. ລົງມາ ເພິ່ນປະກາດເນາະ ວ່າໃຫ້ຄົນລົງມາຍໍຫົວກອງ ແຕ່ລົງມາແລ້ວກໍບໍ່ມີໃຜ. ກໍມື້ນີ້ກໍບໍ່ຈັກອັນນີ້ພີ່ນ້ອງເອີຍ ມັນໜາວ ໜາວໆ ລົມໆ ນະ. ຕອນເວັນນີ້ກໍແດດຢູ່ ມາຕອນນີ້ກໍໜາວແລ້ວເນາະ. ກໍຄືວ່າເພິ່ນປະກາດຕອນນີ້ນະ ຊ່ວງເວລາ 4 ໂມງນີ້ແຫຼະ ມັນກໍບໍ່ຄ່ອຍມີຄົນແລ້ວເນາະ. ບ່າວນິດ ໂນນຄຳປ້ອມ ກໍໄດ້ລົງມາຊ່ອຍເຫຼືອເຜື່ອແຮງນີ້ແຫຼະ ແຕ່ກໍຍັງບໍ່ມີໃຜ ກໍເລີຍບໍ່ສາມາດເອົາຂຶ້ນໄດ້. ຄືວັດບ້ານໂຄກນີ້ເນາະ ຢູ່ໃນຊ່ວງໄລຍະທີ່ວ່າກຳລັງວ່າຊິບູລະນະວັດວ່າຊັ້ນເຖາະ ກໍຍັງຂາດປັດໄຈໃນການບູລະນະຟື້ນຟູເນາະ ອີກຫຼາຍ. ກໍຖ້າວ່າຜູ້ໃດເນາະ ກໍມີຈິດສັດທາ ກໍບ່າວນິດ ໂນນຄຳປ້ອມ ກໍຍິນດີເຊີນທຸກຄົນກໍມາຮ່ວມບໍລິຈາກສ້າງວັດອຸໂບສົດ ຟື້ນຟູເນາະ ປະດິດສະຖານວັດນີ້ລະພີ່ນ້ອງເອີຍ. ສ່ວນລອບໆວັດທີ່ເພິ່ນກຳລັງບູລະນະຂຶ້ນມາດຽວນີ້ ກໍຊິເປັນຈັ່ງໃດ ກໍຊິພາໄປຕິດຕາມຊົມກັນເລີຍເນາະ. ຕອນນີ້ຢູ່ທີ່ສິມວັດບ້ານໂຄກໃຫຍ່ເນາະ. ມື້ນີ້ກໍຊິລົງມານີ້ລະ ຕັ້ງໃຈວ່າຊິລົງມາຍໍກອງຂຶ້ນຫໍກອງ ແຕ່ກໍຍັງບໍ່ມີຍາດໂຍມລົງມາເນາະ ກໍເລີຍຖືໂອກາດຣີວິວນີ້ໃຫ້ພໍ່ແມ່ພີ່ນ້ອງທັງໃນປະເທດຕ່າງປະເທດໄດ້ຮັບຊົມວ່າ ວັດວາອາຮາມຢູ່ທາງບ້ານຢູ່ທາງເມືອງນີ້ເປັນຈັ່ງໃດແດ່ເນາະ. ກໍຄືເລີ່ມປະຕິສັງຂອນ ຄືເພິ່ນບູລະນະຂຶ້ນມາ ເພິ່ນຂາດງົບປັດໄຈ ພໍ່ແມ່ພີ່ນ້ອງເອີຍ ກໍເລີຍບູລະນະແຕ່ສິມນີ້ລະເນາະ. ຊຶ່ງອັນນີ້ກໍໄດ້ສ້າງມານັບວ່າຫຼາຍປີແລ້ວລະ ເພື່ອທີ່ຈະໄດ້ສ່ຳນີ້. ຕອນນີ້ກໍເພິ່ນກໍກຳລັງພັດທະນາ ກຳລັງບູລະນະວັດ. ອັນນີ້ກໍຈະເປັນຫ້ອງນ້ຳເນາະ ທີ່ໃຊ້ງານມາກະດົນແລ້ວນະ ກະຜຸພັງເສື່ອມສະພາບໄປ. ກໍໄດ້ສອບຖາມທາງຍາພໍ່ເພິ່ນເນາະ ເພິ່ນກໍວ່າຊິເຮັດໃໝ່ ຊິສ້າງໃໝ່ ເພື່ອທີ່ຍາດໂຍມທີ່ມາຈາກໃກ້ ແລະ ໄກເນາະ ກໍຈະໄດ້ໃຊ້. ສ່ວນວ່າພັດທະນາໄປຮອດໃສແລ້ວ ອັນນີ້ຄືເປັນຫ້ອງນ້ຳເກົ່າເດີ ທີ່ວ່າຊຸດໂຊມແລ້ວເນາະ. ໄດ້ສອບຖາມຍາພໍ່ເພິ່ນແຕ່ກ່ອນ ກໍເພິ່ນວ່າກຳລັງຊິເລີ່ມສ້າງຫ້ອງນ້ຳໃໝ່ ເພື່ອວ່າຍາດໂຍມຜູ້ມີສັດທາໄດ້ມາທຳບຸນຢູ່ວັດຢູ່ວານະ ກໍຈະມີຫ້ອງນ້ຳໃຊ້ຢ່າງສະດວກສະບາຍ. ຕອນນີ້ເພິ່ນກຳລັງສ້າງຢູ່ເນາະ ແຕ່ວ່າຍັງສ້າງບໍ່ແລ້ວເທື່ອ ຊຶ່ງວ່າຍັງຂາດເຫດ ອີ່ຫຍັງເກາະ ປັດໄຈສ້າງວ່າຊັ້ນເຖາະ ຍັງບໍ່ມີຍາດໂຍມຜູ້ໃດເນາະ ສົມທົບທຶນມາສ້າງນຳ. ເຮົາຈະລອງໄປຖາມເພິ່ນກ່ອນເນາະວ່າ ຍາພໍ່ເພິ່ນຂາດເຫຼືອຫຍັງແດ່ເພີ່ມເຕີມເນາະ. ເພິ່ນສ້າງຫ້ອງນ້ຳເພີ່ມເນາະ ວ່າກຳລັງສ້າງໄປຮອດໃສເນາະ. ອໍ ກຳລັງສ້າງຢູ່ເນາະ ກຳລັງສ້າງ ບໍ່ມີໃຜມາຊ່ວຍ ແຕ່ວ່າມີສັດທົງສັດທາຢາກມາຊ່ວຍຍາພໍ່ກໍກະລຸນາມາໄດ້ເດີ ຂອງຕົນຍາດໂຍມເນາະ. ເຈົ້າ ເພາະວ່າຢູ່ໃກ້ຢູ່ໄກຢູ່ໃສກໍດີເນາະ ມີສັດທາມາປະກອບສ່ວນສ້າງຫ້ອງນ້ຳຊ່ວຍຍາພໍ່. ຍາພໍ່ ຫ້ອງນ້ຳກໍແມ່ນຍາພໍ່ເອງເດີ ອອກເງິນອອກຄຳນະ ຖ້າວ່າອອກຕົນຍາດໂຍມເນາະ ຢູ່ໃສກໍແລ້ວແຕ່ ມີໃຈໃສສັດທາຢາກອຸປະໂມທະນາສ້າງຫ້ອງນ້ຳຊ່ວຍຍາພໍ່ກໍກະລຸນາມາໄດ້ເດີ. ເຈົ້າ ກໍຄືຕອນນີ້ຍັງຂາດງົບປະມານຂອງສ້າງຫ້ອງນ້ຳເນາະ ຄ່າສ້າງຄ່າຊິງແລ້ວ. ອໍ ຄ່າສ້າງກໍບໍ່ຫຼາຍດອກ ລະໝື່ນນີ້ແຫຼະ. ອໍ ເຈົ້າ ເຈົ້າ ໝື່ນກໍສຳເລັດນະ. ເຈົ້າ ເຈົ້າ ແຕ່ວ່າຜູ້ໃດມີສັດທາ ຄືກຳລັງສ້າງ ກຳລັງບູລະນະວັດເນາະຕອນນີ້ ບູລະນະວັດ ເຮັດໄປເລື້ອຍໆ ຍາພໍ່ກໍດີ. ມີຢູທູບເບີເນາະ ແລ້ວກະຊາວບ້ານເນາະ ມີສັດທາໄດ້ມາບໍລິຈາກສ້າງທຶນເຮັດຫໍກອງນີ້ແຫຼະພີ່ນ້ອງ. ແຕ່ວ່າລົງມາແຕ່ເຫິງແລ້ວກະຍັງບໍ່ມີໃຜລົງມາເທື່ອເນາະ. ຕອນນີ້ກໍຄືວ່າວັດບ້ານເຮົານີ້ກະກຳລັງບູລະນະຟື້ນຟູວ່າຊັ້ນເຖາະ. ເພິ່ນກຳລັງ ເພິ່ນຈະສ້າງສິມເນາະ ແລ້ວກະປຸກປັ້ນໃນໜ້າສິມ ແຕ່ວ່າຍັງອີກຫຼາຍຄືວ່າແຫຼະ ຂາດສິ່ງເຫດປັດໄຈ ບໍ່ວ່າຈະເປັນຫ້ອງນ້ຳ ແລ້ວກະຫຍັງທີ່ອີ່ຫຍັງຍາດໂຍມລົງມາແລ້ວເຂົາເຈົ້ານີ້ເດນະ ຫໍແຈກເນາະ ແລ້ວກະໄຟ ແລ້ວກະຫຼາຍຢ່າງ ຊຶ່ງຄິດວ່າອີກດົນເພື່ອຊິບູລະນະແລ້ວເນາະ ເພາະວ່າເນື່ອງຈາກວ່າບໍ່ມີປັດໄຈວ່າຊັ້ນເຖາະ. ມື້ນີ້ກໍລົງມາກັບບັນຍາກາດກໍໜາວໆແດ່ໃດ໋ ລົມໆເນາະ ຕາເວັນເພິ່ນກໍບໍ່ອັນນີ້ປານໃດ. ແລ້ວກະໄດ້ເຫັນວ່າເປັນຫຍັງຄືຂຽນໃສ່ກຳແພງວ່າຊັ້ນເນາະ ທາງຫຼັງນີ້ເນາະ ກໍຄືມີຜູ້ໃຫຍ່ໃຈດີຊັ້ນເຖາະ ເປັນພໍ່ໄພວັນ ບຸບຜາໂຊກເນາະ ກັບແມ່ຕຽງ ບຸບຜາໂຊກ ເພິ່ນໄດ້ຝາກເງິນມາຈາກສະຫະລັດ ເພິ່ນໄດ້ມີຈິດສັດທາສ້າງອຸໂບສົດ ເອີ້ນວ່າສິມວ່າຊັ້ນເນາະ ທີ່ວ່າແຕ່ກ່ອນຈະຜຸພັງຊຸໂຊມຫຼາຍເນາະ ຍາພໍ່ເພິ່ນກໍເລີຍບູລະນະສ້າງຂຶ້ນມາໃໝ່ ແລ້ວກະລວມປັດໄຈຂອງຍາດໂຍມນຳຫັ້ນນະ. ສ່ວນວ່າຫໍສິມນີ້ຈະເປັນຈັ່ງໃດກະ ຫຼືວ່າວັດນີ້ເປັນຈັ່ງໃດ ໄປຊົມກັນເລີຍເນາະ ເພາະວ່າຕອນນີ້ຍັງບໍ່ທັນມີຄົນລົງມາຫຼາຍຫັ້ນນະ ເພື່ອທີ່ຊິຈະຍໍເອົາກອງນີ້ຂຶ້ນໄປໄວ້ໃນຫໍສູງໆພຸ້ນ ກໍເລີຍຊິພາຊົມຮອບວັດເນາະ ວ່າເປັນຈັ່ງໃດ. ອັນນີ້ກໍຈະເປັນສິມເນາະ ທີ່ເພິ່ງຈະບູລະນະແລ້ວ ເພື່ອຊິແລ້ວນີ້ກໍຫຼາຍປີເຕີບ ກໍຍັງຫົວແຈກເດີຕອນນີ້ ຄືວ່າສ້າງດ້ວຍໄມ້ເນາະ ກໍຫຼາຍປີແລ້ວແຫຼະ ນັບ 100 200 ພຸ້ນບໍ່ຈັກ ທີ່ຍາພໍ່ເພິ່ນເວົ້າ ເພິ່ນກໍວ່າຊິບູລະນະຢູ່ ແຕ່ກໍຍັງຂາດຊຶ່ງເຫດປັດໄຈເນາະ ເພິ່ນກຳລັງພັດທະນາວ່າຊັ້ນເນາະ ວັດວາອາຮາມ ເພິ່ນຈະສ້າງໄວ້ສິມໄວ້ເນາະ ແລ້ວກໍຈະມີຢູທູບເບີຫຼາຍໆທ່ານ ເພິ່ນກໍມາໄດ້ບໍລິຈາກປັດໄຈບູລະນະຟື້ນຟູວັດວາອາຮາມ. ແລ້ວກະທີ່ເພິ່ນກຳລັງສ້າງຢູ່ຕອນນີ້ເນາະ ກໍຈະເປັນຫ້ອງນ້ຳ ເຊິ່ງຫ້ອງນ້ຳຕົວນີ້ກໍຈະເປັນຫ້ອງນ້ຳເກົ່າທີ່ວ່າເລີ່ມຊຸດໂຊມແລ້ວຫັ້ນນະ ແຕ່ວ່າສ້າງຫ້ອງນ້ຳໃໝ່ກະຍັງບໍ່ທັນມີປັດໄຈທີ່ວ່າຊິສ້າງ ເວລາທີ່ຍາດໂຍມມາກະຊິໄດ້ໃຊ້ສອຍຫັ້ນນະ ເພິ່ນກຳລັງເລີ່ມສ້າງໃໝ່ເນາະ ພຸ້ນລະ ຢູ່ທາງຫຼັງກຸຕິພຸ້ນລະ. ນີ້ກໍເປັນບໍລິເວນລານວັດ ອັນນີ້ກໍຈະເປັນບໍລິເວນວັດ ທາງໂຖງໃຫຍ່. ຕອນນີ້ກຳລັງຟື້ນຟູເນາະ ປະຕິສັງຂອນວັດວາອາຮາມ ແຕ່ກໍຍັງອີກດົນລະ ເພື່ອຊິສ້າງຂຶ້ນໄດ້ແລ້ວ ເພາະວ່າຂາດປັດໄຈເນາະ ເພິ່ງຈະສ້າງແລ້ວແຕ່ສິມ ແລ້ວກໍທີ່ລົງມານີ້ກໍຈະລົງມາຍໍຫໍກອງເນາະ ແຕ່ວ່າຍັງບໍ່ມີຍາດຕິພີ່ນ້ອງລົງມາຍໍ ແລ້ວກໍເພິ່ນກໍເລີຍລໍຖ້າ ກໍເລີຍຖືໂອກາດຣີວິວວັດ. ຢູ່ໃນຂັ້ນຕອນການຍົກລົດເຄນເນາະ ເອົາລົດເຄນມາຍົກກອງຂຶ້ນ ຊຶ່ງຄົນໄດ້. ຕອນນີ້ກະໄດ້ຍົກກອງຂຶ້ນຫໍກອງເປັນທີ່ຮຽບຮ້ອຍແລ້ວເນາະ ກະມາພົບພໍ້ອາຈານຄອນຄຳເພິ່ນເນາະ ເພິ່ນຊິມາພາຢ້ຽມຊົມວັດບ້ານເຮົາ. ສະບາຍດີອາຈານ. ອ້າວ ສະບາຍດີເນາະ. ຕອນນີ້ກໍຂ້າພະເຈົ້າກໍຢູ່ໃນວັດສີສະອາດໂພໄຊ ບ້ານໂຄກໃຫຍ່ເນາະ. ເຈົ້າ. ຢູ່ໃນວັດແຫ່ງນີ້ກໍແມ່ນມີເຈົ້າອາວາດໜຶ່ງຄົນ ແລ້ວກໍມີຕົວນ້ອຍສອງຄົນ ສອງອົງເນາະ ສອງອົງ. ເຈົ້າ ເຈົ້າ. ໃນວັດນີ້ກໍມີການບູລະນະປະຕິສັງຂອນຫຼາຍຢ່າງ ບໍ່ວ່າຊິເປັນພຸດທະສີມານີ້ເນາະ. ເຈົ້າ. ສ້າງກຳລັງເຮັດ ສ້າງກຳລັງສຳເລັດ ເຈົ້າ ໃນປີຜ່ານມາ ແລ້ວມາຮອດປີນີ້ເພິ່ນກະໄດ້ຕັ້ງສ້າງຫໍກອງຂຶ້ນມາອີກເນາະ ເປັນທີ່ ແລ້ວກໍສຳເລັດເປັນທີ່ຮຽບຮ້ອຍແລ້ວ. ເຈົ້າ ແລ້ວກໍໄດ້ທຳການຍົກກອງຂຶ້ນສູ່ຫໍກອງເນາະ. ມາເຖິງວັນທີ 3 ນີ້ ເດືອນມະກອນນີ້ 2023 ນີ້ ເພິ່ນກໍໄດ້ຍົກອອກ ຍົກກອງເນາະ ເຈົ້າ ທີ່ຂຶ້ນໄປຢູ່ຊັ້ນເທິງ ຊັ້ນທີສອງຂອງຫໍກອງນັ້ນ. ເຈົ້າ. ໂດຍທີ່ວ່າໃຊ້ແຮງຄົນບໍ່ໄດ້ແລ້ວ ເພິ່ນກໍເລີຍແຫ່ລົດເຄນມາຍົກຊ່ອຍວ່າຊັ້ນເນາະ. ໂດຍ. ໃຫ້ພໍ່ແມ່ປະຊາຊົນຊາວບ້ານໄດ້ມາຍົກຂຶ້ນນຳ. ນອກຈາກນັ້ນເພິ່ນກໍຍັງ ກຳລັງ ກຳລັງສ້າງສາຫ້ອງນ້ຳເນາະ ຫ້ອງນ້ຳຂອງວັດ. ໂດຍ. ໃຫ້ພະ ແລ້ວກໍຍັງມີຫຼາຍໆອັນ ແລ້ວກໍຍັງຂາດອີກຫຼາຍ ຍເນາະ ອາຈານເນາະ. ເຈົ້າ ເຈົ້າ ເຊິ່ງຕອນນີ້ກຳລັງເລີ່ມຕົ້ນບູລະນະວັດວາອາຮາມເນາະ ທາງພຸດທະສາສະໜາເຮົານີ້ລະ. ມີຂະໜາດເນາະ ມັນກະເປັນແນວໃດ ຈັ່ງໄປຕິດຕາມເລາະເບິ່ງນຳກັນອີກກະໄດ້. ເຈົ້າ ເຈົ້າ ຄືຕອນນີ້ກະຄ່ຳແລ້ວເນາະ ອາຈານເນາະ. ເຈົ້າ ເຈົ້າ ບັນຍາກາດຍາມແລງເນາະ. ຄ່ຳແລ້ວ. ເຈົ້າ ເຈົ້າ ຈັ່ງໃດກະຂໍຂອບອົກຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມໃນຊ່ອງຂອງບ່າວນິກ ໂນນຄຳປ້ອມເນາະ. ມື້ນີ້ຂ້າພະເຈົ້າກັບອາຈານຄອນຄຳກະຊິຍຸຕິການຖ່າຍທຳເທົ່ານີ້ແຫຼະ ພີ່ນ້ອງເອີຍ. ເຈົ້າ ເຈົ້າ ເພາະວ່າມັນມືດແລ້ວ ໝົດແສງແລ້ວ. ແມ່ນ. ຂອບໃຈເດີອາຈານເດີ. ເຈົ້າ ສະບາຍດີ.